ລາຍການຕໍ່ໄປນີ້ເໝາະສຳລັບຜູ້ຊົມທີ່ມີອາຍຸ 13 ປີຂຶ້ນໄປ, ອາດມີພາບ, ສຽງ ຫຼື ເນື້ອຫາທີ່ຕ້ອງໃຊ້ວິຈາລະນະຍານໃນການຮັບຊົມ. ຜູ້ຊົມທີ່ມີອາຍຸນ້ອຍກວ່າ 13 ປີ ຄວນໄດ້ຮັບຄຳແນະນຳ. ສະຫວັດດີຄັບ ສະບາຍດີ. ກໍຂໍເວົ້າເປັນສາມພາສານະຄັບ ພາສາໄທ, ພາສາລາວ ແລ້ວກໍອີສານປົນໆກັນໄປ. ມື້ນີ້ອ້າຍກໍມີຄວາມຮູ້ໃໝ່ໆກ່ຽວກັບພາວະຜິດປົກກະຕິສຳລັບຜູ້ຍິງທີ່ຕັ້ງຄັນ ແລ້ວກະເດັກນ້ອຍທີ່ຢູ່ໃນຄັນ, ເດັກນ້ອຍທີ່ຢູ່ໃນທ້ອງນະຄັບ. ມື້ນີ້ເຮົາຊິເວົ້າເຖິງເລື່ອງໜຶ່ງ ກໍຄືເປັນພະຍາດດາວຊິນໂດມ. ພະຍາດດາວຊິນໂດມນີ້ ຄັນເປັນແລ້ວກໍຄືຮັກສາບໍ່ຫາຍ. ມັນເປັນຄວາມຜິດປົກກະຕິທາງດ້ານພັນທຸກຳ ກໍຄືຕົວທີ່ເປັນໂຄຣໂມໂຊມຮ່າງກາຍຂອງເດັກນ້ອຍຄົນນັ້ນທີ່ຢູ່ໃນທ້ອງ ຊຶ່ງມັນຊິເປັນມາຕັ້ງແຕ່ກຳເນີດເລີຍ. ຕົວທີ່ປົກກະຕິຕົວນັ້ນກໍຄືຕົວໂຄຣໂມໂຊມ. ດຽວອ້າຍຊິອະທິບາຍສັ້ນໆວ່າໂຄຣໂມໂຊມມັນຄືຫຍັງນະຄັບ. ໂຄຣໂມໂຊມມັນກໍເປັນສານພັນທຸກຳທີ່ຢູ່ໃນຮ່າງກາຍ, ຮູບຮ່າງມັນຊິເປັນປະມານຈັ່ງຊີ້ ຄືຢູ່ເປັນກັນຄູ່ໆ ເປັນໄຂວ້ກັນເປັນຄູ່ປະມານຈັ່ງຊີ້ນະຄັບ. ອັນນີ້ກໍຄືຮູບຮ່າງໂຄຣໂມໂຊມ. ພາຍໃນໂຄຣໂມໂຊມມັນກໍຊິມີຫຍັງ? ພາຍໃນໂຄຣໂມໂຊມມັນກໍຊິເປັນກລຽວໆ ຄືເອີ້ນວ່າ DNA. DNA ນີ້ມັນກໍຊິມີພວກສາຍເປັນເບສຢູ່ຂ້າງໃນ. ອັນນີ້ເຮົາກໍບໍ່ລົງເລິກເລີຍຄັບ ໃຫ້ເບິ່ງຊື່ໆວ່າໂຄຣໂມໂຊມຮູບຮ່າງມັນເປັນຈັ່ງໃດ. ໂດຍປົກກະຕິທົ່ວໄປ ຄົນເຮົາທຸກຄົນຊິມີໂຄຣໂມໂຊມຢູ່ 22 ຄູ່ ແລ້ວກໍອີກຄູ່ໜຶ່ງ ຄູ່ທີ 23 ເນີ້ຍ ຊິເປັນໂຄຣໂມໂຊມເພດ ກໍຄືມີ X ກັບ Y. ໂຄຣໂມໂຊມຄູ່ທີ 1 ເຖິງຄູ່ທີ 22 ເຮົາເອີ້ນວ່າເປັນໂຄຣໂມໂຊມຮ່າງກາຍ. ມັນຊິທຳໜ້າທີ່ຄວບຄຸມຮ່າງກາຍ, ຄວບຄຸມແຂນຂາ, ໜ້າຕາ, ທຸກສິ່ງທຸກຢ່າງ ຊິເກີດຂຶ້ນກໍຄືພາຍໃຕ້ໂຄຣໂມໂຊມຄູ່ທີ 1 ເຖິງຄູ່ 22 ນີ້. ສ່ວນໂຄຣໂມໂຊມຄູ່ສຸດທ້າຍ ຄູ່ທີ 23 ນີ້ ມັນຊິບົ່ງບອກວ່າເປັນເພດໃດ ກໍຄືເປັນເພດຍິງ ຫຼື ເພດຊາຍ ຄັນໂດຍປົກກະຕິທົ່ວໄປ. ແຕ່ວ່າຄັນໂລກຂອງທາງພັນທຸກຳເນີ້ຍ ຄັນມີບາງຖ້ຽວກໍຊິມີຄວາມຜິດປົກກະຕິຂອງໂຄຣໂມໂຊມເພດເກີດຂຶ້ນ. ບາງຄົນກໍອາດຊິມີ X ເພີ່ມຂຶ້ນມາຕົວໜຶ່ງ ຫຼືວ່າ Y ເພີ່ມຂຶ້ນມາຕົວໜຶ່ງ ຫຼືບາງຄົນກໍຂາດໄປເລີຍ ກໍເປັນໄປໄດ້. ຊຶ່ງພາວະຕ່າງໆເຫຼົ່ານັ້ນກໍຄືຈະທຳໃຫ້ຄົນນັ້ນບໍ່ປົກກະຕິ. ສຳລັບຜູ້ຍິງຖືພາແລ້ວ ມີຄວາມຈຳເປັນທີ່ຈະຕ້ອງກວດໂຄຣໂມໂຊມເປັນຢ່າງມາກ ເພາະວ່າຄັນເດັກນ້ອຍທີ່ຢູ່ໃນທ້ອງນັ້ນເກີດຄວາມຜິດປົກກະຕິ ພໍ່ ແລະ ແມ່ກໍຕ້ອງວາງແຜນກັນແລ້ວວ່າຈະເຮັດຈັ່ງໃດກັນຕໍ່. ຕົວນີ້ຊິເວົ້າກໍຄືຕົວຄວາມຜິດປົກກະຕິກໍຄືເປັນພາວະຂອງໂລກດາວຊິນໂດມ. ດາວຊິນໂດມເນີ້ຍ ກໍຄືເດັກນ້ອຍຊິມີຄວາມປົກກະຕິຕັ້ງແຕ່ໄຂ່ປະສົມກັບຕົວສະເປີມນະຄັບ ກໍຄືຕັ້ງແຕ່ຂ້າງໃນແລ້ວ. ຄັນເກີດຂຶ້ນແລ້ວກໍຄືແກ້ບໍ່ຫາຍ ມັນຊິເປັນໄປຕະຫຼອດຊີວິດ. ດາວຊິນໂດມກໍຄືເປັນພາວະທີ່ໂຄຣໂມໂຊມຄູ່ທີ 21 ເບິ່ງເດີ ທີ່ສີແດງທີ່ຊີ້ເບິ່ງເນີ້ຍ ໂຄຣໂມໂຊມຄູ່ທີ 21 ລາວເກີນມາອັນໜຶ່ງ. ໂດຍປົກກະຕິມັນຊິເປັນກັນ ມີກັນເປັນຄູ່ໆ ແມ່ນບໍ່ຄັບ? ເບິ່ງຄູ່ທີ 1 ຄູ່ທີ 2 3 4 5 6 ປະມານຈັ່ງຊີ້. ແຕ່ວ່າຄູ່ທີ 21 ເນີ້ຍ ລາວກັບມີໂຄຣໂມໂຊມອີກອັນໜຶ່ງຂຶ້ນມາເປັນສາມອັນ. ຄັນເກີດຈັ່ງຊີ້ແລ້ວ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າເດັກນ້ອຍທີ່ຢູ່ໃນທ້ອງນັ້ນນະ ເປັນພາວະເປັນດາວຊິນໂດມ. ຊຶ່ງຄັນດາວຊິນໂດມເຮົາກໍພໍຮູ້ຈັກຢູ່ ເພາະວ່າ ອາດຈະເຄີຍສັງເກດເຫັນວ່າໜ້າຕາລາວມັນຊິເປັນສະເພາະຂອງດາວຊິນໂດມເລີຍ. ອັນນີ້ຄືໃຫ້ເບິ່ງວ່າໂຄຣໂມໂຊມຄູ່ທີ 21 ລາວເກີນມາອັນໜຶ່ງ. ຄັນພາສາທາງການແພດເຂົາເອີ້ນວ່າໄຕຣໂຊມີ, ໄຕຣກໍເປັນສາມນະຄັບ, ໄຕຣໂຊມີກໍຄືເພີ່ມຂຶ້ນມາອັນໜຶ່ງກໍເປັນສາມ. ສ່ວນອັນສຸດທ້າຍທີ່ເປັນໂຄຣໂມໂຊມຄູ່ທີ 23 ນີ້ ກໍແລ້ວແຕ່ວ່າຊິເປັນຜູ້ຍິງຫຼືເປັນຜູ້ຊາຍ, ເປັນ XX ຫຼືວ່າ XY, XX ກໍເປັນຜູ້ຍິງ, XY ກໍຊິເປັນຜູ້ຊາຍ. ນອກເໜືອຈາກນັ້ນ ມັນກໍຊິມີຄວາມຜິດປົກກະຕິຂອງໂຄຣໂມໂຊມເພດ ກໍມີຄືກັນ. ດັ່ງນັ້ນ ຄັນເຮົາສາມາດຕວດເດັກນ້ອຍທີ່ຢູ່ໃນທ້ອງແມ່ຕັ້ງແຕ່ເນີນໆ ເຖິງຄວາມຜິດປົກກະຕິຂອງໂຄຣໂມໂຊມທັງ 23 ແລ້ວ, ເຮົາຊິໄດ້ຕຽມຕົວວາງແຜນການດູແລຜູ້ຍິງທີ່ຖືພາວ່າຊິເປັນແນວໃດ. ຕວດໄດ້ເລັວເທົ່າໃດຍິ່ງດີນະຄັບ. ອ້າຍຊິໃຫ້ເບິ່ງກໍຄື ເວລາເຂົາຕວດນະຕອນນີ້ເດີ ຕອນນີ້ເຂົາຊິຕວດໂຄຣໂມໂຊມ 23 ຄູ່ ກໍຄືເບື້ອງຕົ້ນກໍຊິເບິ່ງວ່າ ຄູ່ທີ 1 ເຖິງຄູ່ 22 ເນີ້ຍ ເປັນຈັ່ງໃດແດ່. ອັນນີ້ໃຫ້ເບິ່ງເປັນຕົວຢ່າງຊື່ໆວ່າ ເວລາເຂົາຕວດ ເຂົາຕວດຈັ່ງໃດແດ່. ເຂົາຊິເບິ່ງໂຄຣໂມໂຊມທຸກຕົວເລີຍ ແລ້ວກໍມາເນັ້ນໜັກໂຄຣໂມໂຊມທີ່ເປັນກັນດຸໆ ໂຄຣໂມໂຊມທີ່ເກີນມາ ຄູ່ທີ 13 ຄູ່ທີ 18 ແລະ ຄູ່ທີ 21. ຄູ່ທີ 13 ຄູ່ທີ 28 ກໍຄ້າຍໆກັບຄູ່ທີ 21 ແຕ່ວ່າຄ່ອນຂ້າງຮຸນແຮງກວ່າ. ເຂົາຊິມີຊື່ເອີ້ນໂດຍສະເພາະວ່າເປັນພາວະໃດ. ມີປາທົວຊິນໂດມ ແລ້ວກໍເອັດເວີດຊິນໂດມ ກໍຄືສ່ວນໃຫຍ່ເດັກນ້ອຍທີ່ໂຄຣໂມໂຊມຜິດປົກກະຕິ ໂຄຣໂມໂຊມຄູ່ທີ 13 ແລ້ວກໍ 18 ເນີ້ຍ ສ່ວນໃຫຍ່ຊິບໍ່ສາມາດອອກມາແບບຈົນເຖິງຄອດໄດ້ ອາດຈະເສຍພາຍໃນຄັນ. ແຕ່ວ່າສ່ວນຕົວສຳຄັນກໍຄືໂຄຣໂມໂຊມຄູ່ທີ 21 ເນີ້ຍ ສາມາດທີ່ຈະຄອດອອກມາໄດ້ ແລ້ວກໍຈະເຫັນເປັນລັກສະນະສະເພາະຂອງດາວຊິນໂດມເລີຍ. ເວລາລາຍງານຜົນເບິ່ງ ເຫັນເຂົາຊິລາຍງານອອກມາຈັ່ງຊີ້ ເຂົາຊິເບິ່ງທຸກໂຄຣໂມໂຊມວ່າ ໂຄຣໂມໂຊມຄູ່ 13 18 21 ມີຄວາມສ່ຽງປານໃດ. ອັນນີ້ກໍມີຄວາມສ່ຽງເປັນ ຄູ່ທີ 21 ມີຄວາມສ່ຽງສູງ ກໍຄື 1 ຕໍ່ 20 ໝາຍຄວາມວ່າ ລາວຢູ່ໃນກຸ່ມຜູ້ຍິງ 20 ຄົນນີ້ ລາວຊິມີໂອກາດຊິເປັນເດັກນ້ອຍທີ່ເປັນດາວຊິນໂດມຢູ່ປະມານໜຶ່ງ. ສ່ວນອື່ນໆກະເປັນເລື່ອງຂອງໂຄຣໂມໂຊມເພດ ເພາະວ່າໂຄຣໂມໂຊມເພດເນີ້ຍ ກໍຊິມີຫຼາຍແບບ ແລ້ວກໍເຂົາເບິ່ງວ່າເຈີໂຄຣໂມໂຊມ Y ຫຼືເປົ່າ. ອັນນີ້ໃຫ້ເບິ່ງຄ່າວໆ ບໍ່ໄດ້ລົງເລິກປານໃດ. ອັນນີ້ທີ່ເຮົາສົນໃຈທົ່ວໆໄປເດີ ຄວາມສ່ຽງຂອງຜູ້ຍິງທີ່ຕັ້ງຄັນ ຜູ້ຍິງທີ່ຖືພາ ສຳລັບໂລກດາວຊິນໂດມເນີ້ຍ ຄວາມຜິດປົກກະຕິຂອງໂຄຣໂມໂຊມເນີ້ຍ ທຸກການຕັ້ງຄັນຂອງຜູ້ຍິງທີ່ຖືພາມີຄວາມສ່ຽງ ຢູ່ທີ່ວ່າຊິສ່ຽງມາກ ຫຼື ສ່ຽງໜ້ອຍ. ຕາມງານວິໄຈເຂົາໄລ່ໃຫ້ເບິ່ງວ່າ ຄັນຜູ້ຍິງຖືພາອາຍຸຕ່ຳກວ່າ 35 ປີ ກໍຊິມີຄວາມສ່ຽງ 1 ໃນ 600 ໝາຍຄວາມວ່າຜູ້ຍິງຕັ້ງຄັນ ຜູ້ຍິງຖືພາ 600 ຄົນເນີ້ຍ ໜຶ່ງຄົນນະ ເດັກນ້ອຍຊິເກີດເປັນດາວຊິນໂດມ. ຄັນອາຍຸມາກກວ່າ 35 ແຕ່ບໍ່ເກີນ 40 ເນີ້ຍ ເບິ່ງ ຄວາມສ່ຽງກໍຊິເພີ່ມຂຶ້ນເລື້ອຍໆ 1 ໃນ 300 1 ໃນ 100 ແລ້ວກະ 1 ໃນ 50. ຄືໂອກາດຄວາມສ່ຽງຂອງຜູ້ຍິງທີ່ຖືພາເນີ້ຍ ກໍຄືມີທຸກໄລຍະ, ຍິ່ງອາຍຸມາກເທົ່າໃດ ເດັກນ້ອຍກໍຄືມີຄວາມສ່ຽງຊິເປັນດາວຊິນໂດມຄ່ອນຂ້າງສູງ, ໂດຍສະເພາະ 45 ນີ້ຄື 1 ໃນ 50 ມີຜູ້ຍິງ 50 ຄົນເນີ້ຍ ໜຶ່ງຄົນຊິມີລູກເປັນດາວຊິນໂດມ. ດັ່ງນັ້ນ ການຕວດແບບເນີນໆ ກໍຊິສາມາດທີ່ໃຫ້ຜູ້ຍິງທັງຄອບຄົວເນີ້ຍ ສາມາດທີ່ວາງແຜນໄດ້ວ່າ ເດັກນ້ອຍທີ່ຊິເກີດມາເນີ້ຍ ໂຄຣໂມໂຊມປົກກະຕິຫຼືບໍ່. ແລ້ວກະອີກສ່ວນໜຶ່ງ ເຮົາຊິຮູ້ວ່າ ເວລາເຮົາຕວດໂຄຣໂມໂຊມເນີ້ຍ ເຮົາຊິຮູ້ໄດ້ເລີຍວ່າ ເດັກນ້ອຍທີ່ຢູ່ໃນທ້ອງນັ້ນນະ ເປັນເພດຍິງຫຼືເພດຊາຍ. ອ້າຍກໍມີເຄສສະຕັດດີ້ ແຕ່ວ່າໃຫ້ເບິ່ງຊື່ໆ ບໍ່ໄດ້ລົງເລິກ ເວົ້າໃຫ້ຟັງຊື່ໆວ່າ ຄວາມຜິດປົກກະຕິມີທັງໝົດເລີຍ ທຸກໂຄຣໂມໂຊມ ທຸກຄູ່ ຕັ້ງແຕ່ຄູ່ທີ 1 ເຖິງຄູ່ທີ 22 ແລະ ໂຄຣໂມໂຊມເພດຄູ່ທີ 23 ເນີ້ຍ ໂຄຣໂມໂຊມ XY ກໍສາມາດທີ່ຈະຜິດປົກກະຕິໄດ້ຄືກັນ. ມາເຂົ້າວິທີການຕວດ. ຕອນນີ້ທາງໄທສາມາດທີ່ຈະຕວດເດັກນ້ອຍທີ່ຢູ່ໃນທ້ອງ ສຳລັບຜູ້ຍິງທີ່ຖືພາເນີ້ຍ ໄດ້ຢ່າງລວດເລັວ ກໍຄືຕັ້ງແຕ່ລາວຖືພາໄດ້ເຖິງ 12 ອາທິດ 12 ສັບດາ 12 ວີກ ເຮົາກໍສາມາດຕວດໄດ້ວ່າເດັກນ້ອຍທີ່ຢູ່ຂ້າງໃນນັ້ນນະ ໂຄຣໂມໂຊມປົກກະຕິບໍ່ ແລະ ເປັນເພດໃດ ຕັ້ງແຕ່ອາຍຸຄັນ ອາຍຸຖືພາໄດ້ 12 ອາທິດ. ຄວາມແມ່ນຍຳໃນການຕວດ ໂຟກັສໄປທີ່ໂຄຣໂມໂຊມທີ່ເດັ່ນໆ ກໍຄືຄູ່ທີ 21 18 ແລ້ວກໍ 13 ແລ້ວກໍໂຄຣໂມໂຊມເພດ ຊຶ່ງໂຄຣໂມໂຊມອື່ນໆ ເຂົາກໍເບິ່ງໃຫ້ຄືກັນ ແຕ່ວ່າອຸບັດການການເກີດ prevalent ຄ່ອນຂ້າງຈະສູງໃນຄູ່ໂຄຣໂມໂຊມສາມຄູ່ນີ້ ເຂົາກໍເລີຍໃຫ້ມາເບິ່ງຊື່ໆ. ການຕວດອັນນີ້ເຂົາເອີ້ນວ່າເປັນການຕວດແບບ non invasive prenatal screening by next generation sequencing ກໍເວົ້າງ່າຍໆ ຄືວ່າເປັນການຄັດກຣອງຄວາມຜິດປົກກະຕິເບື້ອງຕົ້ນສຳລັບຍິງຕັ້ງຄັນ ໂດຍການເຈາະເລືອດແມ່. ການເຈາະເລືອດແມ່ ຊິສາມາດບອກຄວາມປົກກະຕິ ຫຼືວ່າຜິດປົກກະຕິຂອງເດັກນ້ອຍທີ່ຢູ່ໃນທ້ອງແມ່ໄດ້ ເພາະວ່າເລືອດຂອງເດັກນ້ອຍນະ ຊິປົນມາກັບເລືອດແມ່ ຊຶ່ງເຮົາຊິສາມາດແຍກເລືອດແມ່ ແລ້ວກໍເລືອດລູກທີ່ຢູ່ໃນທ້ອງອອກຈາກກັນໄດ້ ແລ້ວເຮົາຈະສາມາດໃຊ້ເທັກໂນໂລຢີ ກໍຄືວິທີການທີ່ເອີ້ນວ່າ next generation sequencing ຕົວເນີ້ຍ ສະກັດ ແລ້ວກໍເອົາມາແຍກ DNA ມາພລອດເປັນໂຄຣໂມໂຊມ ເປັນຄູ່ຕ່າງໆ ກໍຄືຄູ່ທີ 1 ເຖິງຄູ່ທີ 22 ແລ້ວກໍໂຄຣໂມໂຊມເພດ XY ເພິ່ນສາມາດຊິເອົາມາສ້າງເປັນໂຄຣໂມໂຊມໄດ້ ແລ້ວກໍໂຄຣໂມໂຊມເດັກນ້ອຍທີ່ຢູ່ໃນທ້ອງແມ່ນັ້ນນະ ປົກກະຕິ ຫຼືວ່າຜິດປົກກະຕິ ແລ້ວກໍບອກໄດ້ເລີຍວ່າເປັນເພດໃດ ເພດຍິງ ຫຼື ເພດຊາຍ ຕັ້ງແຕ່ອາຍຸຄັນ 12 ສັບດາ. ຕົວ MGC ນີ້ກໍຄືເປັນຍີ່ຫໍ້ ເພາະວ່າຂອງອ້າຍມີເປີດໃຫ້ບໍລິການໃນປະເທດລາວ ກໍເປັນຍີ່ຫໍ້ MGC ກໍເປັນຍີ່ຫໍ້ໜຶ່ງຂອງໄທ ຊຶ່ງໃຫ້ຜົນພາຍໃນ 7 ມື້ ຫຼັງຈາກທີ່ເຈາະເລືອດແມ່ແລ້ວ. ໃຫ້ເບິ່ງສະໂຄບກວ້າງໆ ກໍຄືເປັນ MGC ນີ້ຄືເປັນສູນທາງພັນທຸກຳ Medical Genetic Center ຊຶ່ງໃຊ້ບຸກຄະລາກອນກໍຄືທາງດ້ານການແພດ ແລ້ວກໍຜູ້ຊຳນານການ ທາງດ້ານທີ່ລາວຮຽນມາທາງດ້ານພັນທຸກຳໂດຍຕົງ ກໍຈະມີພວກກຸ່ມໝໍປະສູດ, ກຸ່ມເທັກນິກການແພດທີ່ມີຄວາມຊຳນານທາງດ້ານພັນທຸກຳຕ່າງໆ ແລ້ວກໍຫ້ອງແລັບເພື່ອສະກັດ ເພາະວ່າມັນຕ້ອງໃຊ້ຄວາມຊຳນານຄ່ອນຂ້າງຊັ້ນສູງ ໃນການສະກັດ DNA ແລ້ວກະການເຮັດ matching ສຳລັບສ້າງເປັນໂຄຣໂມໂຊມຕ່າງໆ ຄູ່ຕ່າງໆ ເພື່ອເບິ່ງຄວາມປົກກະຕິ ຊຶ່ງຄ່າໃຊ້ຈ່າຍກໍຄືຕາມສົມຄວນ ຕາມເທັກໂນໂລຢີນຳປັດຈຸບັນນີ້ ກໍຄືມັນເປັນເທັກໂນໂລຢີຊັ້ນສູງ ແລ້ວກະສາມາດທີ່ຈະຕວດໄດ້ເລິກ ຄ່າໃຊ້ຈ່າຍກໍຕ້ອງຕາມສົມເຫດສົມຜົນ ກໍຕາມນັ້ນ ຜົນກໍຄືໄດ້ປະມານພາຍໃນ 7 ມື້. ໂດຍປົກກະຕິແລ້ວເນາະ ທົ່ວໄປ ຫຼືວ່າທີ່ເຂົາເຮັດກັນກໍຄືວ່າ ຄັນເຮົາຢາກຕວດດາວຊິນໂດຣມສຳລັບແມ່ທີ່ຖືພາເນີ້ຍ ເຮັດຈັ່ງໃດ? ກໍຄື ຄັນພາສາລາວຄືການເຈາະນ້ຳຄາວປາ. ການເຈາະນ້ຳຄາວປາເນີ້ຍ ກໍຊິມີຄວາມສ່ຽງຢູ່ ຄວາມສ່ຽງສຳລັບຊິເກີດອາການ ຊິເກີດແທ້ງໄດ້ກໍຄືຢູ່ປະມານຈັກປະມານ 0.2 ຫຼືບາງໂຮງບານທີ່ອ້າຍໄປເບິ່ງງານວິໄຈ ລາວເກັບຂໍ້ມູນໄວ້ ກໍຄືຄັນເຈາະນ້ຳຄລຳ ເຈາະນ້ຳຄາວປານີ້ 200 ລາຍ ແມ່ຊິແທ້ງຢູ່ປະມານສອງລາຍ ກໍປະມານ 1% ເລີຍ. ກະຈັ່ງໃດກໍຄືຂຶ້ນຢູ່ກັບສະພາບຮ່າງກາຍຂອງແມ່ ແລ້ວກໍຄວາມຊ່ຽວຊານຂອງແຕ່ລະທ່ານທີ່ລາວທຳການ. ແຕ່ວ່າການເຈາະນ້ຳຄລ່ຳຕອນນີ້ກໍຄືຍັງເປັນການຕວດຢືນຢັນຢູ່ວ່າ ຢືນຢັນໃນເລື່ອງການເປັນດາວຊິນໂດມ ເພາະວ່າເຮົາບອກແລ້ວວ່າການຕວດ NIPT ຕົວເນີ້ຍ MTC NIPT ຕົວເນີ້ຍ ກໍຄືເປັນການຕວດເບື້ອງຕົ້ນວ່າເປັນຈັ່ງໃດ ກໍຄືຄັນມີຄວາມສ່ຽງຄ່ອນຂ້າງສູງ ລາຍງານຄ່ອນຂ້າງສູງຂຶ້ນມາ ຄືໝໍກໍແນະນຳໃຫ້ເຈາະນ້ຳຄລ່ຳເພື່ອຢືນຢັນການເປັນດາວຊິນໂດມຂອງເດັກນ້ອຍທີ່ຢູ່ໃນຄັນ. ອັນນີ້ກໍຄືແລ້ວແຕ່ໝໍກັບຄົນໄຂ້ຄຸຍກັນວ່າຊິເປັນໃນທາງໃດ. ເບິ່ງອີກລອບໜຶ່ງ ການຕວດ ຈະຕວດໄດ້ເມື່ອໄຫຼ່ ກໍຄືແນະນຳຕັ້ງແຕ່ອາຍຸຄັນ 12 ສັບດາຂຶ້ນໄປ 12 ວິກຂຶ້ນໄປ ແລ້ວກະບໍ່ໜ້າຈະເກີນປະມານ 14 15 ສັບດາ ເພາະວ່າຄັນເຮົາຮູ້ຜົນເລັວ ເຮົາກໍຈະສາມາດຈັດການບໍລິຫານວ່າຊິເປັນຈັ່ງໃດໄດ້. ຄັນຮູ້ຜົນຊ້າ ມັນກໍຊິເປັນອີກແນວໜຶ່ງ ແມ່ນບໍ່ຄັບ? ຂັ້ນຕອນກໍຄືທີ່ອ້າຍເວົ້າໃຫ້ຟັງແຫຼະ ກໍຄື NIPT ຕົວນີ້ກໍຄືປະເມີນພາວະຜິດປົກກະຕິຂອງໂຄຣໂມໂຊມ 13 18 21 ແລະ ໂຄຣໂມໂຊມອື່ນໆ ລວມເຖິງໂຄຣໂມໂຊມເພດພ້ອມ. ຄວາມຈຳເພາະທົ່ວໆໄປ ເຊັ່ນກັບ specific ຢູ່ປະມານ 99 ເປີເຊັນ ນອກເໜືອຈາກນັ້ນກໍຊິມີຜົນບວກລວງໃນບາງກໍລະນີ ກໍມີຄວາມເປັນໄປໄດ້. ຄວາມແມ່ນຍຳກໍຕາມທີ່ເຫັນທີ່ເປັນຂໍ້ມູນໃຫ້ເບິ່ງເດີຄັບ. ສຳລັບ MGC ທີ່ໃຫ້ບໍລິການໃນລາວ ນະ ຕອນນີ້ນະຄັບ ຄັນພົບວ່າຜົນຕວດຂອງລູກ ຜົນຕວດ NIPT ເນີ້ຍ ປາກົດວ່າມີຄວາມສ່ຽງສູງ ມີຄວາມສ່ຽງສູງແລ້ວ ຄົນໄຂ້ເນີ້ຍສາມາດທີ່ຈະເບີກຄ່າໃຊ້ຈ່າຍກັບ MGC ໄດ້ໃນງົບປະມານ ໃນງົບ 10,000 ບາດ ເພື່ອໄປຕວດວິນິດໄສຕໍ່ ກໍຄືຕວດເປັນການເຈາະນ້ຳຄລ່ຳ ຊຶ່ງສາມາດເອົາບິນ ຫຼື ເອົາໃບມາເບີກໄດ້ເລີຍ ໃນງົບປະມານບໍ່ເກີນ 10,000 ບາດ. ຊຶ່ງໃນລາວກະລູກຄ້າ ຫຼືວ່າຄົນໄຂ້ລອງປຶກສາທ່ານໝໍ ຫຼືວ່າຜູ້ຊ່ຽວຊານ ຫຼືວ່າມາເຈາະຢູ່ໄທກໍໄດ້ ສາມາດທີ່ຈະຖາມອ້າຍໄດ້ວ່າຢູ່ແຖວໜອງຄາຍ ຢູ່ອຸດອນ ຫຼືວ່າຢູ່ວຽງຈັນເນີ້ຍ ໝໍໃດທີ່ສາມາດເຈາະນ້ຳຄລ່ຳ ນ້ຳເຄົ້າປາໄດ້ ກໍລອງມາຖາມເບິ່ງວ່າ ເພາະວ່າດຽວອ້າຍໃຫ້ຄຳແນະນຳໄດ້. ອັນນີ້ກໍເປັນຂໍ້ມູນທົ່ວໆໄປສຳລັບໂລກດາວຊິນໂດມ ເພາະວ່າກໍຖືວ່າເປັນເທັກໂນໂລຢີໃໝ່ ແລ້ວກະບໍ່ເຈັບໂຕມາກ ຄືແຄ່ເຈາະສຳລັບແມ່ ເລືອດແມ່ເທົ່ານັ້ນ ແລ້ວກະຜົນແມ່ນຍຳຢູ່ປະມານ 99 ເປີເຊັນ ກໍຖືວ່າຄ່ອນຂ້າງສູງມາກໆເລີຍ ກໍຖືວ່າໜ້າຈະເປັນປະໂຫຍດສຳລັບຜູ້ຍິງທີ່ຖືພາ ແລ້ວກໍຄອບຄົວທີ່ວາງແຜນໄວ້ແຕ່ເນີນໆ ວ່າເບິ່ງຄວາມປົກກະຕິຂອງລູກທີ່ຢູ່ໃນທ້ອງ ແລ້ວກະສິ່ງສຳຄັນກໍຄືແບບ 12 ວີກເນີ້ຍ 12 ສັບດາເນີ້ຍ ເຮົາສາມາດບອກໄດ້ເລີຍວ່າເດັກນ້ອຍທີ່ຢູ່ໃນທ້ອງທີ່ຖືພານັ້ນນະ ເປັນຜູ້ຍິງຫຼືຜູ້ຊາຍ. ອັນນີ້ກໍທົບທວນນິດໜຶ່ງ ຖ້າເຈົ້າຢູ່ໃນກຸ່ມປະມານເຊຍ ເຈົ້າຊິຮູ້ເລີຍວ່າມີຄວາມສ່ຽງປະມານເທົ່າໃດ. ຂໍ້ມູນຕ່າງໆ ຄັນຢາກໄດ້ຂໍ້ມູນອື່ນໆ ກໍລອງຝາກຂໍ້ຄວາມໄວ້ໃນລົງຕົງຊ່ອງຢູທູບກໍໄດ້ ດຽວອ້າຍຊິຕອບໃຫ້. ອັນນີ້ເປັນຂໍ້ມູນເບື້ອງຕົ້ນຊື່ໆ ສ່ວນຢ່າງອື່ນ ຂໍ້ມູນສຳລັບເລິກໆ ດຽວອ້າຍຊິໃຫ້ເບິ່ງໃນຄລິບຕໍ່ໄປ ເພາະວ່າຄລິບຕໍ່ໄປອາດຈະເປັນຂໍ້ມູນເລິກໆ ສຳລັບວິເຄາະ ແລ້ວກະສຳລັບທ່ານໝໍປະສູດທີ່ລາວສົນໃຈງານທາງດ້ານນີ້ນະຄັບ. ກໍຫວັງວ່າ ກໍລອງເບິ່ງສຳລັບຜູ້ຍິງທີ່ຖືພາ ທີ່ມີຄວາມສ່ຽງຕ່າງໆ ກໍລອງເບິ່ງວ່າມີຄວາມພ້ອມ ຫຼືວ່າຈັ່ງໃດຄັບ. ກໍຄລິບນີ້ກໍມີປະມານນີ້ນະຄັບ.